ສະບາຍດີທຸກຄົນ, ມື້ນີ້ເຮົາຊິພາມາເລາະເບິ່ງງານສະຫວັນຟັນເຟສເດີ ທີ່ແຂວງສະຫວັນນະເຂດເຮົານີ້ເອງ. ເຊິ່ງໃນປີນີ້ເພິ່ນຈັດຍິ່ງໃຫຍ່ກວ່າແຕ່ລະປີເລີຍ ເພາະວ່າມັນເປັນປີທ່ອງທ່ຽວຂອງສະຫວັນນະເຂດເຮົາເນາະ. ທຸກຄົນກະຫຼັ່ງໄຫຼເຂົ້າມາຫຼາຍໆ ທັງຕ່າງແຂວງ ແລະກະພວກປະເທດເພື່ອນບ້ານເນາະ, ພວກໄທ ພວກຫວຽດ ພວກຈີນຫຍັງກະມາຫຼາຍໆ. ນີ້ເນາະ ບັນຍາກາດຂອງງານ ຄົນຫຼາຍແຮງມື້ນີ້. ພວກເຮົາມານຳກັນສີ່ຄົນເນາະ, ພາກັນມາເລາະຖ່າຍຄລິບ ແລະກະມາເລາະເບິ່ງກິດຈະກຳຕ່າງໆ, ຫາຊື້ເຄື່ອງ ຊື້ຂອງກິນນັ້ນນີ້ເນາະ, ກະເປັນຕາເລາະຢູ່ ເພາະວ່າບັນຍາກາດມັນດີຫັ້ນນະ. ສ່ວນທີ່ຕັ້ງຂອງງານແມ່ນຕັ້ງຢູ່ໃຈກາງຂອງນະຄອນໄກສອນເລີຍເດີ, ໃນຕົວເມືອງສະຫວັນນະເຂດເລີຍ, ແຖວລາວຈະເລີນ ແຖວຕຶກເກົ່າໆເນາະ, ບ່ອນທີ່ເຄີຍຈັດແຕ່ລະປີຫັ້ນລະ. ເຊິ່ງມັນຈະເປັນເອກະລັກຂອງສະຫວັນນະເຂດເຮົາ, ຊິມີຕຶກອາຄານບ້ານເຮືອນແບບເກົ່າໆ ອາດໆເນາະ, ຫຼາຍຮ້ອຍປີ ແຕ່ເພິ່ນຍັງຄົງອະນຸລັກໄວ້ ແລະກະເອົາມາປັບປຸງເຮັດໃຫ້ມັນເປັນບ່ອນທ່ອງທ່ຽວເນາະ. ກະເໝາະສົມທີ່ວ່າຫຼາຍຄົນຫຼັ່ງໄຫຼເຂົ້າມາທ່ຽວ. ສຳລັບງານປີນີ້ແມ່ນເພິ່ນຈັດຂຶ້ນເດືອນ 3 ເດີ, ເດືອນ 3 ຫຼືວ່າເດືອນມີນາ. ປົກກະຕິເພິ່ນຈະຈັດຂຶ້ນເດືອນ 11 ຫຼືເດືອນ 12 ພຸ້ນແຫຼະ, ແຕ່ວ່າປີນີ້ເພິ່ນຈະຈັດໃສ່ພ້ອມເປີດປີທ່ອງທ່ຽວລາວເລີຍນະ, ເພິ່ນກະເລີຍມາຈັດໃສ່ເດືອນ 3. ເໝາະສົມເລີຍ, ບັນຍາກາດດີ. ສະບາຍດີ, ສົນໃຈຢູ່ຂ້າງຫຼັງນີ້ບໍ່? ຮັບຂອງລາງວັນເຈົ້າ. ໂດຍ ດ້ານນີ້ເລີຍເດີເຈົ້າ. ລູກຄ້າມີໂທລະສັບບໍ່? ລົບກວນກົດໄລກົດແຊໃຫ້ແດ່ເຈົ້າ. ເປັນເພຈລຸ້ນ LTV ຂອງເຮົາ ຈະໄດ້ຮັບໜຶ່ງລູກໃນການຮັບຂອງລາງວັນຂອງເຮົາເລີຍເຈົ້າ. ຍິນດີຕ້ອນຮັບເຈົ້າ, ມີຂ່າວດີຈະມາບອກ. ຂໍເຊີນຊວນໃຫ້ລູກຄ້າທ່ອງທ່ຽວສະຫວັນ ມາລອງເຂົ້າບໍ່? ມາສອງຄົນບໍ່? ໃນວັນທີ 16 ໂດຍ ສະບາຍດີ, ສົນໃຈຢູ່ແບບວ່າທີ່ຮັບຂອງລາງວັນບໍ່? ເປັນງານບຸນແທ້ລອດຢູ່. ໂດຍ ດຽວເພິ່ນເຊີນໃຫ້ເດີເຈົ້າ. ໂດຍ ເຊິ່ງວ່າຂອງລາງວັນເຮົາກໍຈະມີຖົງຜ້າ ມີບິກ ມີພວງກະແຈ ແລ້ວກໍເປັນປະເພດເຄື່ອງດື່ມ ບໍ່ວ່າຈະເປັນນ້ຳສະຕິງ ນ້ຳເປັບຊີ. ຕອນນີ້ມີລູກຄ້າຢາກໄດ້ຕົວໃດເປັນພິເສດບໍ່? ຢາກໄດ້ຕົວໃດເປັນພິເສດບໍ່? ເອົານ້ຳຫຍັງກໍໄດ້ເດີ. ດຽວເຮົາເຊີນນ້ຳໃຫ້ເດີ. ໜຶ່ງ ສອງ ສາມ ໂດຍແມ່ນ. ໃຈເຢັນ ໃຈເຢັນ ໃຈເຢັນ. ດຽວເຮົາຈະນັບໃຫ້ໃໝ່ເດີ. ໜຶ່ງ ສອງ ບໍ່ວ່າຈະເປັນ ພີສະເດີ ປາງ ພອນ ບີ ພີລະພັດ ເຢສເຕີເດ ແລະ ໄດ້ນ້ຳດື່ມເຈົ້າ. ໂດຍ ນ້ຳດື່ມເຈົ້າ. ລູກເຂີຍສອງນ້ອງ ແລະ ຈັດເຕັມກັບສິນລະປິນຈາກໄທເຊັ່ນ ໄມໄທ ຫົວໃຈ ທີ່ຈະມາມອບສຽງ ໄດ້ນ້ຳດື່ມ ໄປແມ່ ເອົາໄປກ່ອນໄດ້ ເພຈຊື່ໆ ແລ້ວກໍໂຍນ. ພິເສດໄປກວ່ານັ້ນ ສຳລັບທ່ານໃດທີ່ມາເປີດບັນຊີ ສະບາຍດີ, ສົນໃຈຫຼິ້ນກິດຈະກຳນຳເຮົາບໍ່? ພາຍໃນງານ ພຽງແຕ່ກົດໄລກົດແຊເພຈ LTV ແລນຂອງເຮົານັ້ນເອງ, ບໍ່ວ່າຈະເປັນຊ່ອງທາງ ເຮົາຍ່າງມາເບື້ອງນີ້ຈະເປັນໂຊນນັກຮ້ອງເດີ, ຈະມີນັກຮ້ອງປ່ຽນກັນຂຶ້ນເນາະ, ຫຼາຍວົງ, ມີທັງນັກຮ້ອງມາແຕ່ໄທ, ນັກຮ້ອງລາວ, ນັກຮ້ອງຫວຽດ, ກະຫຼາຍຢູ່ເນາະ, ແຕ່ລະມື້ເພິ່ນຊິປ່ຽນກັນ. ເບື້ອງນີ້ເພິ່ນຈະເອົາລົດຈັກງາມໆນີ້ເນາະ ມາຈອດໄວ້ໂຊ, ລົດຈັກ ຫຼືວ່າລົດມໍໄຊຫັ້ນແຫຼະເນາະ, ມີແຕ່ຄັນເປັນຕາແພງ, ລົດຊົງແບບສະໄໝຍ້ອນຍຸກຕະກີ້ເດ, ມີທັງລົດແບບນີ້ນຳ, ມີແຕ່ຄັນແບບງາມໆເລີຍ, ລາຄາແພງເດ້ນີ້, ລົດຊົງ ຊົງຕະກີ້. ເພິ່ນມາຈອດໄວ້ໃຫ້ຄົນມາຖ່າຍຮູບນຳເນາະ, ເຮັດໃຫ້ງານເຮົາມີສີສັນຂຶ້ນເນາະ. ເດ ໂຊນນີ້ຈະເປັນໂຊນຮ້ານຂາຍອາຫານຫວຽດນາມເນາະ, ເພິ່ນຈະຕົບແຕ່ງແບບຟີລຂອງຫວຽດເລີຍ. ເອກະລັກກໍຄືມີກຸບນີ້ແຫຼະເນາະ, ແລ້ວກະມີບ່ອນຖ່າຍຮູບງາມໆ. ສ່ວນທາງໃນຈະມີອາຫານ, ຈະພວກອາຫານຂອງຫວຽດຫັ້ນແຫຼະເນາະ, ຄົນນັ່ງກິນເຕັມເລີຍ. ເດ ຍ່າງເຂົ້າໄປທາງໃນນີ້ ເພິ່ນປະດັບປະດາງາມ. ສ່ວນຫຼາຍເພິ່ນຈະມອບໃຫ້ພວກແບບຫວຽດກຽວ, ພວກຫວຽດເລີຍເປັນຜູ້ມາເຮັດ, ເພາະວ່າໃນຕົວເມືອງສະຫວັນເຮົາຫວຽດກຽວຫຼາຍທີ່ສຸດເນາະ. ຈະເປັນຫວຽດແບບລູກຊອດຫັ້ນແຫຼະ ແລ້ວກະຫວຽດມາຄ້າຂາຍ ແລ້ວກະມາປັກຫຼັກຢູ່ນີ້ເລີຍ ເພິ່ນເອີ້ນຫວຽດກຽວ. ພວກອາຫານທີ່ເພິ່ນຂາຍໃນທາງທີ່ເຮົາຍ່າງນີ້ກະມີແຕ່ພວກແນວກິນງ່າຍໆແຫຼະເນາະ ມີພວກລູກຊີ້ນ ພວກທອດນັ້ນນີ້ນູ່ນ ກະຫຼາຍຢູ່ ຫຼາຍເລີຍແຫຼະຂອງກິນນະ ມີແຕ່ແນວແບບຊື້ແລ້ວກະກິນ ຍ່າງເລາະເບິ່ງງານເບິ່ງນັ້ນນີ້ເນາະ ຫຼືວ່າຢາກຖືເຂົ້າລະວົງເຂົ້າໄປແກ້ມເບຍກະໄດ້. ແລະເຮົາກໍຍ່າງມາຮອດໂຊນບ່ອນຂາຍອາຫານຈີນເນາະ. ທາງໃນນີ້ຈະປະດັບປະດາແບບຂອງຈີນເນາະ ເພາະວ່າເຄື່ອງຂາຍຈະມີແຕ່ຄົນຈີນມາຂາຍ ແລ້ວກະສ່ວນລູກຄ້ານີ້ກະມີທັງຄົນຈີນ ຄົນລາວ ຄົນໄທເນາະ ກະຫຼາຍ. ເພາະວ່າບາງຢ່າງເຮົາກະເຄີຍກິນຢູ່ບ້ານເຮົາ ແລ້ວກະເພິ່ນກະເຮັດມາຂາຍຢູ່ນີ້ ກະມີຫຼາຍໆຢ່າງ ພໍໃຫ້ເປັນຕົວເລືອກເນາະ. ໃຜຢາກກິນອາຫານແບບໃດກະເລາະກິນໄດ້ເລີຍຢູ່ງານນີ້. ແລະເຮົາກໍຊິພາຍ່າງຕໍ່ໄປອີກເລື້ອຍໆເນາະ.ໂຊນນີ້ບ່ອນເພິ່ນຂາຍອາຫານລາວເນາະ, ອາຫານບ້ານໆເຮົາ ຊິມີຈຳພວກປີ້ງໄກ່, ຕຳບັກຫຸ່ງ, ພວກໄຂ່ລູກ, ພວກເຂົ້າປຸ້ນ ຈຳພວກນັ້ນເນາະ. ແຕ່ວ່າເຮົາມານີ້ອາຫານໝົດແລ້ວ, ເພິ່ນເລີ່ມຂາຍຕັ້ງແຕ່ 3-4 ໂມງແລງພຸ້ນ. ຕອນນີ້ເຮົາມາເລາະແມ່ນ 9 ໂມງແລ້ວ, ບໍ່ທັນ. ແລະ ສ່ວນເວທີເບື້ອງນີ້ຈະເປັນບ່ອນເພິ່ນສະແດງວັດທະນະທຳເນາະ, ສະແດງພວກຟ້ອນ, ສິລະປະ, ວັນນະຄະດີ, ພວກໝໍລຳ, ພວກຮ້ອງເພງເນາະ, ຊິຢູ່ເວທີນີ້. ແຕ່ລະມື້ຈະບໍ່ຊ້ຳກັນເນາະ ການສະແດງ. ຖ້າເຮົາມາທັນນີ້ເຮົາອາດຊິພໍ້, ແຕ່ວ່າຕອນເຮົາມານີ້ເພິ່ນໄດ້ເລີກແລ້ວ. ມີແຕ່ຖ້າມື້ອື່ນເຮົາມາໄວແລ້ວເຮົາຊິມາທັນເຫັນການສະແດງ. ຕອນນີ້ເຮົາຊິພາຍ່າງເຂົ້າໄປເບິ່ງສິ້ນເດີ, ສິ້ນຝ້າຍ, ສິ້ນຊົນເຜົ່າຕ່າງໆເນາະ, ແບບຫຼາຍແຮງ. ນີ້ເລີຍ, ທັງໝົດນີ້ມີແຕ່ພວກສິ້ນເນາະ, ຊິເປັນສິ້ນຝ້າຍ, ສິ້ນຊົນເຜົ່າຕ່າງໆທີ່ເກົ່າແກ່ເນາະ, ມີແຕ່ຜືນແບບເກົ່າໆ ຫຼາຍສະໄໝ, ບາງຜືນກໍຮອດ 100 ປີ, 200-300 ປີກໍມີເນາະ. ເດ ມີຫູກຕ່ຳພ້ອມ, ຫູກທີ່ເພິ່ນໃຊ້ຕ່ຳແພຕ່ຳຝ້າຍ. ຮູ້ສຶກດີໃຈແຮງເນາະ ທີ່ເຮົາໄດ້ມາເຫັນຊັບສົມບັດອັນລ້ຳຄ່າຂອງຄົນລາວເຮົາ, ສີມືແບບຖັກທໍ ແບບໃຊ້ມືລ້ວນໆເລີຍຂອງປະຊາຊົນ. ສ່ວນຫຼາຍສິ້ນພວກນີ້ຈະເປັນສິ້ນພວກຊົນເຜົ່າຢູ່ແຖວເມືອງວິລະ, ຊົນເຜົ່າຜູ້ໄທເນາະ, ເພິ່ນຈະໄປເກັບຫາຊື້ຫາເກັບມາເນາະ, ຜືນເກົ່າໆຫຼາຍໆປີ ເພິ່ນກໍຈະສະສົມໄວ້. ເຈົ້າຂອງຮ້ານນີ້ເພິ່ນມັກແຮງ, ເພິ່ນວ່າຜືນໃດເກົ່າໆ ເພິ່ນຊິໃຫ້ລາຄາສູງ ແລະ ເພິ່ນຈະຊື້ມາ ມາໂຮມ ມາສະສົມໄວ້ເນາະ, ໄວ້ໃຫ້ລູກໃຫ້ຫຼານເບິ່ງ. ບາງຜືນກໍຈົນຂາດຈົນຍ້ວຍໃດ໋ ຕາມທີ່ເຮົາສັງເກດເບິ່ງ, ແຕ່ວ່າເພິ່ນຈະບໍ່ໃຫ້ເຮົາຈັບດອກ, ເພິ່ນຂຽນໄວ້ວ່າຫ້າມຈັບເນາະ, ບໍ່ໃຫ້ໃຜຈັບຕ້ອງ. ເພິ່ນຈະມາວາງໄວ້ໃຫ້ເຮົາເບິ່ງແບບນີ້. ມັນຈະມີຜືນທີ່ເພິ່ນຂາຍນຳ ແລະກະໂຕທີ່ຂາຍນີ້ເຮົາສາມາດຈັບຕ້ອງໄດ້, ສາມາດສຳຜັດເບິ່ງແພໄດ້ເນາະ. ກໍຮູ້ເລີຍແຫຼະວ່າແພໂຄດລະອຽດເລີຍແຕ່ລະຜືນ. ສ່ວນຜືນທີ່ແມ່ຄ້າເພິ່ນຂາຍໃຫ້ເຮົາ ຊິເປັນຜືນທີ່ປະຊາຊົນພວກເຜົ່າຜູ້ໄທເພິ່ນຕ່ຳຂາຍປັດຈຸບັນນີ້ເນາະ. ທາງຮ້ານເພິ່ນຈະລົງໄປຫາຊື້ເອົາຢູ່ເມືອງນັ້ນເມືອງນີ້ເນາະ. ສ່ວນຫຼາຍກະຂອງແຂວງສະຫວັນນະເຂດເຮົານີ້ແຫຼະຫຼາຍ, ພວກເຜົ່າຜູ້ໄທຈະຕ່ຳສິ້ນຕ່ຳແພຂາຍ ແຖວເມືອງວິລະ, ເມືອງນອງ, ເມືອງເຊໂປນ, ເມືອງພີນເນາະ, ແຖວນັ້ນຈະມີ. ເພິ່ນຈະສືບຕໍ່ກັນມາລຸ້ນຕໍ່ລຸ້ນເລີຍ ສຳລັບການຕ່ຳຜ້າຕ່ຳແພຂາຍຂອງພວກຊົນເຜົ່າຜູ້ໄທ.ນອກຈາກສິ້ນແລ້ວ ເບື້ອງນີ້ເພິ່ນຈະວາງສະແດງຮູບເກົ່າເນາະ, ຮູບພາບເກົ່າ, ຮູບແຕ່ສະໄໝກ່ອນ, ສະໄໝແຕ່ກີ້ພຸ້ນແຫຼະ. ເພິ່ນຊິມາວາງສະແດງໄວ້ໃຫ້ຄົນມາເບິ່ງ. ຮູບແຕ່ສະໄໝກ່ອນເນາະ, ສະໄໝມີສົງຄາມພຸ້ນແຫຼະ, ຮູບການນຸ່ງຖືຂອງແມ່ຍິງລາວ, ເຊິ່ງຫາເບິ່ງຍາກແລ້ວຄູ່ມື້ນີ້ ເພາະວ່າຮູບແຕ່ກີ້ເພິ່ນຈະບໍ່ຄ່ອຍຖ່າຍ ເພາະວ່າຈະບໍ່ມີກ້ອງຖ່າຍຮູບຄືປັດຈຸບັນນີ້. ອາດຊິມີກະກ້ອງພວກກ້ອງຟິມ ກ້ອງຂາວດຳຫັ້ນແຫຼະເນາະ. ຕອນນີ້ພວກເຮົາກໍຊິໄດ້ກັບກັນແລ້ວ. ຝາກຕິດຕາມຊ່ອງປຸ້ຍແດ່ເດີ. ພົບກັນໃໝ່ໃນ EP ໜ້າ. ບາຍບາຍ.